ສະບາຍດີເດີພໍ່ແມ່ພີ່ນ້ອງເດີ. ມື້ນີ້ເຮົາຈະເອົາກັບດັກໂຕນີ້ເດີ ສີ່ອັນເນາະ, ກັບດັກສີ່ອັນ ເອົາໄປໃສ່ໂຕກະຮອກໄກ່ເດີ ຫຼືວ່າໂຕໜູໄກ່ຫັ້ນນະເດ້. ແລ້ວບໍ່ຮູ້ຈັກຊິຖືກຫຼືບໍ່ຖືກເນາະ, ພວກເຮົາຈະໄປເບິ່ງນຳກັນເດີ. ແລ້ວເຮົາຈະໄປໃສ່ລະປະມານຕອນແລງ ເຮົາຈະມາຢາມເດີ. ເຮົາໄປນຳກັນເດີ. ເຮົາຈະໄປທາງນີ້ເດີ. ນີ້ມັນມີໂຕໜູໄກ່ຫຼາຍເນາະ, ມັນຂໍຫຼາຍ. ລອງຊິມເບິ່ງ ມັນຊິແຊບເນາະ, ແຊບສ່ຳໃດຫວານສ່ຳໃດເນາະ. ໜູໄກ່ຈັ່ງມາກິນ. ແຊບ ແຊບ ແຊບ. ໜູໄກ່ຄືຊິກິນຫຼາຍ. ເອົາໄວ້ນີ້ ສ່ຳນີ້ເດີ ສ່ຳນີ້. ເຮົາຈະໃສ່ນີ້ ໂຕນີ້ເນາະ, ກັບດັກໂຕນີ້ເນາະ, ກັບດັກຂອງຫວຽດນາມເນາະ. ໄປເລີຍ ເອົາໃສ່ໂຕນີ້ເນາະ, ໂຕນີ້ຄືຊິດີກວ່າ. ໂຕນີ້ໄດ້ເດີ. ຫອມຫຼາຍເນາະ. ມັດໃສ່ນີ້ ເວລາທີ່ໜູໄກ່ມັນກິນເນາະ ມັນຈຶ່ງບໍ່ຕົກເນາະ ຫຼືວ່າຖືກໜູໄກ່ເນາະ ຈຶ່ງລ່າບໍ່ໄດ້ໂຕນີ້ໄປເນາະ. ຈັ່ງຊັ້ນເຮົາຕ້ອງໃສ່ແບບນີ້ເນາະ. ເຮັດຈັ່ງໃດ ເຮັດຈັ່ງໃດ ຈະໄປໃສ່ຕໍ່ເນາະ, ຈະມີສອງສາມໂຕນີ້ຕໍ່ເນາະ. ອັນທີສອງນີ້ເຮົາຈະໃສ່ໂຕນີ້ເນາະ, ໃສ່ຢູ່ບ່ອນນີ້ເດີ. ໂຕນີ້ມັນຈະມີເນາະ ມີຕົວໂດດເນາະ ມັນຈະເປັນໝົດນະ ຈານເອົາເຕັມໝົດເດີ. ໃສ່ຕໍ່ໄປ ມາເນາະ. ໝາກແກວນີ້ຫອມຂະໜາດເດີ ຖ້າວ່າໃສ່ກັບດັກໂຕນີ້ກໍເໝາະສົມເນາະ. ດັກ ໃສ່ຕົວທີສາມ. ຕົວນີ້ເດີ ແລ້ວເຮົາຈະເອົາຕົວນີ້ໄປມັດໃສ່ຕົວນີ້ເນາະ. ເຮົາຕ້ອງໄດ້ຕັດເອົາໄມ້ ເອົາໄຜ່ຕົວນີ້ເນາະ ຕ່າງຫາກເດີ. ໂອເຄ ດ້ເດີ ເອົາເນາະ ກັບດັກທີສອງ ອັນນີ້ທີສີ່ ຍັງສີ່ອັນເນາະ ຈະໄປໃສ່ໃໝ່ເນາະ ໝາກກ້ວຍຢູ່ໃສ ເອົາມາໃສ່ຕົວນີ້ເດີ. ສະບາຍດີເດີ ດຽວນີ້ຮອດຍາມແລງແລ້ວເນາະ. ຄືຕອນເຊົ້ານີ້ໄດ້ມາໃສ່ກັບດັກເນາະ ດຽວນີ້ມາຢາມກັບດັກເດີ ແລ້ວເຮົາຊິພາໄປເບິ່ງນຳກັນເດີ. ໄປເລີຍເດີ. ນາງໄກ່ເນາະ ເຕົ້າທຸນນາງໄກ່ເດີເນາະ. ໂອ້ ອີ່ຫຸງເນາະຕິ ຢາກມົນເຈົ້ານະ ແຕ່ຊິຈັ່ງຈະອັນເສຍຊື່ ໂອ້ ໂຕເລື່ອນຊະເປີເດີ ມາເນາະຕິ ໂອເຄເດີເນາະ ໂຕຂອງຄຸຍຢອງ ໝູເຈເຈ. ເບິ່ງນີ້ ໂອ້ ຕ້ອງລ້ຽງເທົ່າໃດນີ້. 一度呢，这背景我们说一种，还说一哦，说二种呢，我们说噻，一种多做背景嘛呀，对，说二种的是呀，我们说给呢。 ໂອ້ ຖືກເວີຍ ຖືກແລ້ວ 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 ຢູ່ນີ້ເດີ ເດ້ ເດ້ ເດ້. ຖືກແລ້ວ ຖືກແລ້ວ ຈັກໂຕນີ້ແມ່ນໂຕ ໂອ້ ກະຮອກໄກ່ຄືກັນເດີ ໂອ້ ຍັງບໍ່ທັນຕາຍເດີ ຍັງບໍ່ທັນຕາຍ ເບິ່ງເດີ ເດ້ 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 ຍັງບໍ່ທັນຕາຍ ຍັງບໍ່ທັນຕາຍໂຕນີ້ ໂອ້. ໂອ້ ເອົາເດີ ໄດ້ເດີ ຍິງໄກ່ ຍິງໄກ່ດູທີ່ເອາະ ນີ້ ຍິງໄກ່ດູ ເອົາເດີ ຕົວ ຈຶ່ງເຈ້ຍໆນະ ຍິງໄກ່ຈຶ່ງເຈ້ຍໆ ອຸ້ຍ ຈຶ່ງເຈ້ຍ ໂອ້ ຊອບຕົວນີ້.